ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບຊ່ອງບ່ອງຕູນ Channel ພີ່ນ້ອງເນາະ. ຕອນນີ້ບ່າວຕູນກໍຍັງຢູ່ບ້ານໜອງກະເດີຍ ຢູ່ເຮືອນໜອງກະເດີຍ ເຫັນນ້ອງວອກໆແວກໆ ເບິ່ງອີ່ຫຍັງ ໄດ້ຍິນແວບໆ ຄືສຽງອ້າຍຕຽງຊັ້ນເນາະ. ດຽວຊິໄປເບິ່ງວ່ານ້ອງເພິ່ນເບິ່ງອີ່ຫຍັງ. ໄປພີ່ນ້ອງເອີຍ ເນາະ. ພຸ້ນ ເບິ່ງອີ່ຫຍັງເດີ ເບິ່ງອີ່ຫຍັງ? ເອີ ຄລິບບ່າວຕຽງບໍ່? ໂດຍ. ໂອ້ ນ້າບ່າວເຄີຍເບິ່ງຢູ່. ເນາະ ໃສ່ເບິ່ງແດ່ ເລື່ອງລາວເປັນຈັ່ງໃດ? ນ້າບ່າວເບິ່ງຢູ່ ເບິ່ງຜ່ານໆ ແຕ່ກໍເບິ່ງບ່ອນເຫດການເຫດໜຶ່ງ ໂຕໜຶ່ງນະ ເປັນຕາຢ້ານເນາະ. ຢູ່ໃສລະ? ເອີ ຢູ່ບ່ອນນີ້ແຫຼະເນາະ. ເອີ ຢູ່ບ່ອນນີ້ເນາະ. ໂດຍ. ນີ້ ເບິ່ງ ຊິເອົາໄມໃສ່ກ່ອນ ໄດ້ຍິນສຽງ. ມາເບິ່ງຄລິບບ່າວຕຽງກ່ອນພີ່ນ້ອງເອີຍ. ໂຕກໍໄປຢູ່ຖ້ຳຊັ້ນ ພາເມຍໂຕໄປຢູ່ຖ້ຳພຸ້ນ. ເອົ້າ ຢູ່ແທ້ບ່າວ. ເອົ້າ ເອີ ກໍໄປແຫຼະ. ຕົບໂຕະຕົບຫຍັງເລີຍ. ເຮືອນຫຼັງນີ້ນະ ເວົ້າຕົງໆ. ເອົ້າ ບໍ່ຢູ່ກໍບໍ່ຢູ່ ກໍຊິວ່າຫຍັງນະ. ມັນບໍ່ຢູ່ເລີຍ ກັບໄປ. ຕົບໂຕະເລີຍ. ກັບແລ້ວດຽວນີ້. ນີ້ ໂຕເວົ້າໄດ້ ໄດ້ວ່າບໍ່ຢູ່ເດີ. ເວົ້າຄື ເອີ ໂອເຄ ນັກເລງແທ້ເນາະ. ຕິງບໍ່ໄດ້ຢາກມາໃກ້ໂຕດອກນະ. ເອົາມານີ້ ຄຸຍເລື່ອງດິນນີ້ແລ້ວ. ຂະໜາດອ້າຍຕຽງເປັນຄົນໃຈເຢັນເດ້ຫັ້ນ. ໄດ້ ໝໍນີ້ຊ່າງເປັນແທ້ນີ້ ຈຶ່ງມາຄຸຍໄກ່ເກ່ຍໃຫ້ໂຕໄດ້. ໄກ່ເກ່ຍເຫ່ຍອີກ. ອ້າວ ປາດວ່າຮອດເຫ່ຍເລີຍ. ດິນມັນເທໄປມື້ໜ້າເດ້ ຢ່າເວົ້າແນວນີ້. ບໍ່ຮອດເຫ່ຍ ໂອ້ ຕາຍ ໄປທຸບເຮືອນນີ້ ຊິແລ້ວພີ່ນ້ອງເອີຍ ເນາະ. ມາອີກ. ໂອ້ຍ ຢ່າເວົ້າແນວນັ້ນເນາະ ຢ່າເວົ້າແນວນັ້ນ ຢ່າເວົ້າແນວນັ້ນ. ເອີ ຖ້າບໍ່ມີກ້ອງ ບໍ່ມີກ້ອງທີ່ແທ້ນຳກໍໄດ້ ນີ້ ອ້າຍຕຽງຈົນເມື່ອຍເລີຍ. ເບິ່ງ ຊິລອງໂທຫາບ່າວຕຽງກ່ອນ ເພິ່ນວ່າງບໍ່? ນາຍບ້ານເພິ່ນມາຈົບມື້ນີ້ເລີຍເຕຍ. ໄດ້ຄຸຍກັບນາຍບ້ານແລ້ວ ດຽວເອົາພໍ່ບ້ານມາຄຸຍ ແຕ່ໃຫ້ມັນຈົບ. ເພິ່ນໜ້າຈະບໍ່ວ່າງດອກພີ່ນ້ອງເອີຍ ເຄີຍໄປນຳກັນແຫຼະ ຮູ້ແຫຼະ ບໍ່ມີດອກ ລາວບໍ່ວ່າງດອກຊ່ຳນີ້ ບ່າວຕຽງເພິ່ນ. ນີ້ແຫຼະ ຈີ່ຕົນໄດ້ຜູ້ນີ້ໄດ໋. ຄົນທີ່ເພິ່ນຊ່ອຍເຫຼືອແມ່ນຜູ້ນີ້ເນາະ. ໂດຍ. ອ້າຍຕຽງຊ່ອຍເຫຼືອແມ່ນຜູ້ນີ້ ແຕ່ຜູ້ນີ້ໄປມີຜົວຕອນອາຍຸນ້ອຍໆນີ້ 13 ປີ ໄດ້ລູກແລ້ວນີ້ ຖືພາ ກຳລັງຖືພາຢູ່ນີ້. ບໍ່ຮູ້ວ່າ ໂດຍ ເປັນຕາໄດ້ດີແນວໃດທາງນີ້ເນາະ. ຜູ້ເມື່ອກີ້ນີ້ແມ່ນຜົວເພິ່ນເນາະ. ໂດຍ. ອໍ ຈັກແລ້ວ ຫົວແຕ່ຜູ້ໜີໄປນະກໍເບິ່ງ ນ້ອງໂຕເປັນແນວໃດ ສະພາບ. ປາກທາງຫຼາຍກໍບໍ່ໄດ້ ຜູ້ນີ້ກໍໄດ້. ນັກເລງແລ້ວເບິ່ງສັກລາຍເຕັມແຂນນັ້ນ. ຄົນອັນນີ້ກໍມີເນາະ. ໂດຍ. ໃຈເຢັນໆ ໃຈເຢັນໆ. ເນລະຄຸນອີ່ຫຼີ ໝູ່ຊ່ອຍເຫຼືອ ແລ້ວກະໄປເວົ້າໃສ່ໝູ່ອີກ ເຮັດໃສ່ໝູ່ອີກ ໂອ້ຍ ຍັງບໍ່ແລ້ວເດ້ ອ້າຍເບິ່ງຢູ່ຕອນນັ້ນ ຍັງບໍ່ແລ້ວເດ້. ຈັກໜ້ອຍພໍ່ເພິ່ນມາ ແມ່ ແຕ່ມັນຊິວ່າມັນຊິເອົາຜົວຊິເອົາຫຍັງນະ ເພິ່ນອອກຢູ່ແຕ່ເພິ່ນ. ນັ້ນ. ເອົ້າ ກະໄດ້ ຕອນນີ້ນະມັນທ້ອງ ເຈົ້າເຂົ້າໃຈບໍ່ ແລ້ວເພິ່ນຈະໃຫ້ຢູ່ຫັ້ນນະ ຄວາມໝາຍນະ. ທ້ອງກໍມັນຢາກຢູ່ຫັ້ນ ຢາກໃຫ້ຢູ່ກໍມັນບໍ່ຢູ່ ແລ້ວຊິເຮັດແນວໃດ ບໍ່ຕຽງ ຊິເຮັດແນວໃດ? ມັນບໍ່ແມ່ນວ່າບໍ່ຢູ່ ແຕ່ວ່າໝໍເພິ່ນເວົ້າອີກແບບໜຶ່ງໃດ໋. ເວົ້າແນວໃດ? ເອົ້າ ເວົ້າວ່າມັນທີ່ແລ້ວຢູ່ແລ້ວມັນກໍມີແນວບໍ່ຄັກໃຈ ແລ້ວກໍລົງໄປຢູ່ຫັ້ນແບບຊີ້ ເຮົາຊິວ່າ ເຮົາວ່າໄດ້ ໃຜບໍ່ຄັກໃຈກໍຖາມມັນຕິ ມັນກໍເວົ້າຢູ່ ແມ່ກໍເມື່ອຍບອກລະວານນີ້. ກໍນັ້ນແລ້ວນີ້ ກໍທົນນອນຕາກລົມຕາກແດດ ຈັກຊິເຊື່ອໃຜແລ້ວ ລົມແດດເຮັດແນວໃດ ມັນມັກແບບນັ້ນເນາະ ກໍເຮັດແນວໃດ ສາວຢູ່ນີ້ເຂົາກໍບໍ່ໄດ້ນັ້ນກັນ ເຂົາຢູ່ນຳກັນ ກິນນຳກັນ. ລາວມາແລ້ວບໍ່? ລາວມາແລ້ວ. ໂອເຄ ແມ່ກໍບໍ່ຈັກແນວເວົ້າແລ້ວໃນນັ້ນນະ ຄັນວ່າໝໍນີ້ກໍ ຄັນອ້າຍວ່າຊິໄປ ມັນກໍບໍ່ໃຫ້ໄປ ຈັກໃຫ້ຢູ່ນີ້. ນີ້ ຄັນອ້າຍໜີເຮົາກໍຢູ່ບໍ່ໄດ້ ເພາະວ່າ ມີແຕ່ວຸ່ນວາຍກັນສອງສາມ ວັນນະ ແມ່ເວົ້ານະ ແມ່ກໍໄປຈັກນຳເຂົາ. ນະ ເຂົາກໍບໍ່ໄດ້ວ່າຜິດວ່າເລວຫຍັງກັນ. ມາວຸ່ນວາຍແທ້ ສອງສາມມື້ຜ່ານມາ ຈະວ່າບໍ່ ເຂົາກໍບໍ່ໄດ້ຫ້າມພາດມີຫຍັງນ້ອງນະ ເຂົາກໍຊິພາກັນເຮັດ. ເຮົາກໍບໍ່ໄດ້ມີຄວາມສະຫງົບໄດ໋ພໍ່ເອີຍ ຕະກີ້ ແມ່ນ ເຈົ້າເຫັນບໍ່ ຕະກີ້ເຮົາມານະ ຄັນບໍ່ມີເພິ່ນໃຫ້ເຮົາມານີ້ ເຫັນເຮົາມາບໍ່? ແມ່ນ ຖືກຢູ່ ແຕ່ວ່າພວກເຮົານີ້ມັນຢູ່ໃນກຳມືຂອງເຂົາ. ມັນເຮົາແບບ ແມ່ນວ່າມີຫຍັງກໍໄປສ້າງຕີລາຄາຄອບຄົວນີ້ ຄືວ່າຢູ່ບໍ່ດີ ສອງມື້ນັ້ນ ສາມມື້ອັນນີ້ ວຸ່ນວາຍກັນຂຶ້ນ ຂ້ອຍລະຫຼີກເວັ້ນແຕ່ໂຕດຽວຫັ້ນ ອັນນັ້ນມາລະໃຫ້ມັນງຽບໆ ແລ້ວກໍສະຫງົບ ໃຄໆ ອັນນີ້ ໂອ້ຍ ມັນບໍ່ຢາກແນວເວົ້າ. ເຈົ້າເບິ່ງກວ່າເຮົາມາ ເຮົາເວົ້າດີໆ ອັນ ປົກກະຕິເລື່ອງເຈົ້າມານີ້ກໍຂ້ອຍຮູ້ຢູ່ວ່າ FC ສັ່ງມາຈະມາເນາະ. ແມ່ນ. ນ້ອງຄິດແນວໃດນີ້ ຮູ້ສຶກແນວໃດຕອນເບິ່ງຕອນແລກນີ້ ກັບຄລິບນີ້? ອາດຊິຖາມ ນ້ອງຮູ້ສຶກແນວໃດ? ເສຍໃຈແທນນ້າບ່າວ. ເສຍໃຈແທນບ່າວຕຽງ. ໂດຍ. ເປັນຫຍັງຕ້ອງເສຍໃຈ? ແບບມັນນະເສຍຄວາມຮູ້ສຶກນະ ແລ້ວກະຕົນນ້າບ່າວ. ເນາະ ແບບວ່າໝູ່ໄປຊ່ອຍເຫຼືອ ແລ້ວກະເຮັດຄືນແບບນີ້ເນາະ. ໂດຍ. ເຮົາກໍບໍ່ມີຫຍັງ ເພິ່ນວ່າບໍ່ມີຫຍັງຊິຊ່ວຍທາງບ່າວຕຽງເພິ່ນໄດ້ ມີແຕ່ໃຫ້ກຳລັງໃຈນີ້ແຫຼະ. ຝາກໃຫ້ກຳລັງໃຈບ່າວຕຽງເພິ່ນແດ່. ໂດຍ ໂດຍ ຈັ່ງໃດນ້ອງກໍຂໍໃຫ້ນ້າບ່າວສູ້ໆເດີ. ໂດຍ. ເປັນກຳລັງໃຈໃຫ້. ໂດຍ ເນາະ ໃນເມື່ອເຫັນຄລິບນີ້ແລ້ວ ມັນບໍ່ຕ່າງຫຍັງທີ່ພວກອ້າຍເຄີຍສັ່ງສອນພວກນ້ອງຫັ້ນແຫຼະ. ໂດຍ. ເຮົາບໍ່ຈຳເປັນຕ້ອງເຮັດໃຫຍ່ໂຕ ໃນເມື່ອເຮົາໄດ້ມີທຸກຢ່າງແລ້ວຈັ່ງຊີ້ ມັນບໍ່ຈຳເປັນຕ້ອງເຮັດຕົວເອງແບບໃຫຍ່ໂຕ ແບບໄປເວົ້າໄປໂອ້ອວດຄົນອື່ນ ຄືມື້ກີ້ແຫຼະ ໂດຍ ໝໍມື້ກີ້ນີ້ ຮູ້ສຶກວ່າຕົວເອງມີເຮືອນຢູ່ແລ້ວເດ້ ຊິສົນຫຍັງ ແຕ່ມັນກໍບໍ່ໄດ້ວ່າຖືກເດ້ແບບນັ້ນເດ້. ສັງຄົມບໍ່ໄດ້ມັກເດ້ແບບນັ້ນ. ເຂົາໂຈມຕີເດ້ ສັງຄົມໂຈມຕີເດ້ ເຂົາບໍ່ມັກເດ້. ມີແຕ່ນ້ອງກະຢ່າເຮັດແບບນັ້ນເດີ. ໂດຍ. ມີຫຍັງປຶກສາ. ໂດຍ. ປຶກສາພໍ່ແມ່ ປຶກສາຜູ້ໃດກໍໄດ້ ແນວໃດມັນຖືກເອົາແບບນັ້ນ. ໂດຍ. ບໍ່ແມ່ນຊິເອົາໃຈຕົວເອງ. ມັນຈະເປັນຈັ່ງຊັ້ນແຫຼະ ຢ່າເອົາແບບຢ່າງຄືໝໍນັ້ນຫັ້ນແຫຼະ ແບບເນລະຄຸນ. ກໍຄືພວກອ້າຍແນ່ ຄັນຖາມວ່າພວກອ້າຍແນ່ ມັນສຳຄັນກັບນ້ອງ ກັບພວກນ້ອງແນວໃດ? ມັນບໍ່ໄດ້ສຳຄັນເຖິງຂັ້ນວ່າມີບຸນຄຸນດອກ ມີບຸນຄຸນຫຼາຍດອກ ເພາະວ່າພວກອ້າຍກໍເປັນພຽງສະພານບຸນ. ແຕ່ວ່າຄັນສົມມຸດນ້ອງ ສົມມຸດເດີນີ້ ສົມມຸດ ບໍ່ແມ່ນວ່າອ້າຍທວງບຸນຄຸນເດີ. ໂດຍ. ສົມມຸດວ່າເຫັນກາງທາງ ເຫັນຕາມທາງ ເຫັນຢູ່ໃສກໍແລ້ວແຕ່ ສົມມຸດອ້າຍລົດເພ ແລ້ວນ້ອງເຫັນ ແລ້ວນ້ອງມີລົດໃຫຍ່ຂີ່ໃນຕໍ່ໜ້າ ສົມມຸດນະເນາະ ແລ້ວນ້ອງຊິບໍ່ສົນອ້າຍເລີຍ ມັນກໍໂພດອີກຫັ້ນນະ. ໂດຍ. ມັນກໍໂພດອີກ ຕົວຢ່າງແບບນັ້ນ. ອັນນີ້ບໍ່ແມ່ນອ້າຍທວງ ແຕ່ວ່າມັນປຽບທຽບຊື່ໆ ປຽບທຽບໃຫ້ເຫັນພາບຊື່ໆ. ໂດຍ. ແຕ່ບໍ່ຄວນເຮັດແບບນັ້ນເດີ. ໂດຍ. ຍິ່ງເປັນຜູ້ໃຫຍ່ໃຈບຸນທີ່ເພິ່ນຊ່ອຍເຫຼືອເຮົາ ແມ່ນຢູ່ ຜູ້ໃຫຍ່ນີ້ ຜູ້ໃຫຍ່ ຜູ້ໃຫຍ່ບໍ່ໄດ້ຄືກັນເດ້. ອັນນີ້ບ່າວຕູນເວົ້າຕົງໆ ຜູ້ໃຫຍ່ບໍ່ໄດ້ຄືກັນ. ຜູ້ໃຫຍ່ບາງຄົນນີ້ເພິ່ນຊ່ອຍນີ້ ເວລາເພິ່ນຊ່ອຍ ຊ່ອຍແລ້ວແລ້ວກໍແລ້ວເລີຍ ເພິ່ນຊ່ອຍແລ້ວແລ້ວກໍແລ້ວເລີຍ. ແຕ່ວ່າຄັນເຮົາເອົາໄປເຮັດແນວບໍ່ດີ ແນວທີ່ເພິ່ນຊ່ອຍຫັ້ນ ເພິ່ນກໍບໍ່ມັກຄືກັນ. ຕົວຢ່າງເນາະ ຄືຈັ່ງຊີ້ ຄືເຮືອນເນາະ ທາງຜູ້ໃຫຍ່ເພິ່ນຊ່ອຍ ເພິ່ນຊ່ອຍແລ້ວແລ້ວເລີຍ ແລ້ວເລີຍ ເພິ່ນບໍ່ໄດ້ທວງບຸນຄຸນອີ່ຫຍັງກັບເຈົ້າ ເພິ່ນບໍ່ໄດ້ວ່ານີ້ ໂດຍ ແມ່ພໍ່ ແມ່ກັບພໍ່ເປັນຄົນຊ່ອຍເຫຼືອເຈົ້າເດີ ເຈົ້າຕ້ອງເຮັດແບບນັ້ນເຮັດແບບນີ້ເດີ ຄັນເຈົ້າບໍ່ເຮັດພໍ່ຊິເອົາຄືນ. ມັນບໍ່ມີແບບນີ້. ເພິ່ນຊ່ອຍແລ້ວກໍຊ່ອຍແລ້ວເລີຍ ພຽງແຕ່ວ່າເຮົາຮັກສາ ໂດຍ ຮັກສາສິ່ງທີ່ເພິ່ນຊ່ອຍ ແລ້ວກໍຮັກສານິໄສຕົວເອງ. ໂດຍ. ແນວໃດທີ່ຕົວເອງເຄີຍເປັນມາກໍໃຫ້ເປັນແບບນັ້ນເລີຍ ເຄີຍເປັນແບບໃດແຕ່ເກົ່າກໍໃຫ້ເປັນແບບນັ້ນເລີຍ ບໍ່ຕ້ອງປ່ຽນ ບໍ່ຕ້ອງວ່າມີເຮືອນມີຊານແລ້ວຊິເຮັດໃຫຍ່ໂຕໂອ້ອວດ ຄືອ້າຍເວົ້າຫັ້ນລະ ບໍ່ຕ້ອງເຮັດແບບນັ້ນເດີ. ໂດຍ. ກໍຄືທີມງານພວກອ້າຍນີ້ ມັນບໍ່ເຖິງຂັ້ນວ່າ ຄືອ້າຍເວົ້າຫັ້ນແຫຼະ ມັນບໍ່ເຖິງຂັ້ນວ່າມີບຸນຄຸນດອກ ຜູ້ມີພະຄຸນດອກ. ພວກອ້າຍກໍເປັນພຽງສະພານບຸນ ແຕ່ວ່າພວກອ້າຍກໍຍິນດີທີ່ຈະເປັນສະພານບຸນ. ນ້ອງຊິ ນັບຖືຫຼືບໍ່ນັບຖື ກໍເລື່ອງຂອງນ້ອງ. ໂດຍ ເພາະວ່າພວກອ້າຍກັບພວກນ້າບ່າວກໍເປັນຜູ້ມີພະຄຸນອີກ. ພວກອ້າຍນະເປັນພຽງສະພານບຸນ ແຕ່ວ່າຖ້ານ້ອງບໍ່ລືມພວກອ້າຍ ມັນເປັນຜົນດີຂອງນ້ອງ. ໂດຍ. ມັນເປັນຜົນການດີຂອງນ້ອງຫັ້ນນະ ເພາະວ່ານ້ອງເປັນຄົນ ເຂົາເອີ້ນວ່າເປັນຄົນມີມາລະຍາດ ມີກິລິຍາທ່າທາງທີ່ດີ ມີ ເອີ້ນວ່າ ບໍ່ລືມອ້າຍ ບໍ່ລືມເອື້ອຍ ບໍ່ລືມນ້ອງ ວ່າຊັ້ນຊະ. ແຕ່ຖ້ານ້ອງເຫັນພວກອ້າຍແລ້ວນ້ອງຍ່າງ ສົມມຸດວ່ານ້ອງເຫັນພວກອ້າຍຢູ່ລະຫວ່າງທາງ ແລ້ວນ້ອງບໍ່ທັກບໍ່ທາຍ ຖາມວ່ານ້ອງຜິດບໍ່? ກໍບໍ່ໄດ້ຜິດ ບໍ່ໄດ້ຜິດອີ່ຫຍັງຫັ້ນນະ ບໍ່ໄດ້ຜິດອີ່ຫຍັງ. ໂດຍ. ຖາມວ່າພວກອ້າຍຊິເອົາຜິດນ້ອງໄດ້ບໍ່? ບໍ່ໄດ້. ມັນຂຶ້ນກັບວ່າຄົນເບິ່ງຊິຕັດສິນວ່າມັນ ສົມມຸດວ່ານ້ອງເຮັດແບບນັ້ນເນາະ ຄົນເບິ່ງຊິຕັດສິນວ່ານ້ອງເຮັດຖືກຫຼືບໍ່ຖືກ. ພວກອ້າຍບໍ່ສາມາດຕັດສິນນ້ອງໄດ້. ສົມມຸດວ່າເຮົາເຈີກັນລະຫວ່າງທາງ ພວກອ້າຍກໍບໍ່ສາມາດຊິເວົ້ານ້ອງວ່າ ເປັນຫຍັງເຈີກັນມື້ນີ້ຄືບໍ່ທັກທາຍ ເຈົ້າກໍເປັນຄົນແນວນີ້ ເຫັນພວກອ້າຍແລ້ວບໍ່ທັກທາຍ ກໍສ່ຳວ່າພວກອ້າຍເປັນຄົນສຳຄັນຫຼາຍປານນັ້ນ ໄປເວົ້າແບບນັ້ນຫັ້ນນະ. ນ້ອງຊິທັກຫຼືບໍ່ທັກ ມັນກໍຂຶ້ນກັບນ້ອງ ແລະ ນ້ອງຊິເປັນຄົນແບບໃດ ສັງຄົມເປັນຄົນຕັດສິນໃຈ ຕັດສິນນ້ອງວ່າ ໂດຍ ນ້ອງກະເດີຍເປັນຄົນແບບນີ້ເດີ ຫັ້ນນະ. ໂດຍ ຕົວນັ້ນ ແຕ່ພວກອ້າຍກໍບໍ່ສາມາດເວົ້າ ກໍມີແຕ່ຈັ່ງຊັ້ນແຫຼະ ນ້ອງກໍຢ່າ ໂດຍ ເອີ້ນວ່າ ພຽງແຕ່ຢ່າເຮັດກັນແບບນີ້ກໍພໍ. ຜູ້ໃຫຍ່ເພິ່ນພຸ້ນ ຜູ້ທີ່ຊ່ວຍເຫຼືອ ຜູ້ທີ່ເຕັມໃຈຊ່ອຍ ບາງຄົນນີ້ ຜູ້ໃຫຍ່ບາງຄົນນີ້ ເຂົາກໍບໍ່ມີເງິນເດ້ ເພິ່ນກໍບໍ່ມີເງິນເດ້ ເພິ່ນກໍຫາເຊົ້າກິນຄ່ຳຄືກັນ. ແຕ່ວ່າຖາມວ່າພໍພຽງບໍ່? ເພິ່ນກໍພໍພຽງ ແຕ່ດ້ວຍຄວາມວ່າເພິ່ນມີນ້ຳຈິດນ້ຳໃຈ ເພິ່ນເມດຕາ ເພິ່ນສົງສານ ເພິ່ນເຫັນເຮົາທຸກອີ່ຫຼີເດ້ ເພິ່ນກໍເລີຍຍື່ນມື ໂດຍ ຍື່ນມືເຂົ້າມາຊ່ອຍຈັ່ງຊີ້. ແຕ່ໃນເມື່ອເພິ່ນຍື່ນມືເຂົ້າມາຊ່ອຍແລ້ວ ເຮັດແນວໃດ ສິ່ງທີ່ເພິ່ນຊ່ອຍໃຫ້ເກີດອອກດອກຜົນ ເອີ້ນວ່າ ໃຫ້ເກີດດອກອອກຜົນ ແມ່ນລະ. ກະຕົວຢ່າງຄືເຮືອນນີ້ ກະເພິ່ນມາຕັ້ງສ່ຳນີ້ແລ້ວ ເຮົາກະຮັກສາ ເຮັດແນວໃດໃຫ້ຢູ່ໄດ້ດົນ. ນັບແຕ່ກີ້ໃນຫົວຂອງພວກນ້ອງນີ້ ຄິດແນວໃດນໍ ຊິໄດ້ເຮັດເຮືອນ? ດຽວນີ້ພວກນ້ອງປ່ຽນຄວາມຄິດແລ້ວ ເຮືອນໄດ້ແລ້ວ. ດຽວນີ້ພວກນ້ອງຕ້ອງຄິດແນວໃໝ່ອີກ ເຮັດແນວໃດນໍຊິໄດ້ເງິນ ບາດນີ້. ໂດຍ. ເຮັດແນວໃດນໍຊິໄດ້ເງິນມາຊື້ເຂົ້າ? ແຕ່ກີ້ນີ້ ເຮັດແນວໃດນໍຊິໄດ້ເງິນມາຊື້ເຮືອນ ຊື້ໄມ້ ຊື້ດິນ ເພື່ອໄດ້ເຮືອນຈັກຫຼັງໜຶ່ງ ບວກກັບຊື້ເຂົ້າອີກເດ້ ຫຼາຍຢ່າງຢູ່ຫັ້ນ. ໂດຍ. ແຕ່ວ່າດຽວນີ້ນີ້ ຖືວ່າຫຼຸດໜ້ອຍຖອຍລົງແລ້ວ ຄວາມຄິດຂອງພວກເຈົ້າ ຄວາມຄິດຂອງພວກນ້ອງຫັ້ນນະ. ໂດຍ. ອາດຈະເຫຼືອແຕ່ ເຮັດແນວໃດນໍຊິໄດ້ຊື້ເຂົ້າ ກໍມີແຕ່ໄປຮັບຈ້າງ ແຕ່ກໍຖືວ່າເຮືອນຊານນີ້ກໍບໍ່ໄດ້ວົນບໍ່ໄດ້ວາຍແລ້ວ ສຳເລັດເສັດສິ້ນ. ມີແຕ່ຈັ່ງຊັ້ນແຫຼະນ້ອງເອີຍ. ໂດຍ. ຢ່າເຮັດ ແລ້ວກໍທີ່ສຳຄັນເດີ. ໂດຍ. ເພາະວ່າພວກອ້າຍເຄີຍເຈີນະ ເຄີຍເຈີ ທີມງານພວກອ້າຍ ຄືພວກທີມງານເບົາຕຽງຍັງເຄີຍເຈີ ຄົນທີ່ແບບເພິ່ນໄປຊ່ອຍເຫຼືອນະ ເພິ່ນນັ້ນຍອມຮັບວ່າອ້າຍຕຽງເຈີຕະຫຼອດ ເຈີຫຼາຍຮູບແບບເລີຍ ນັບແຕ່ ອ້າຍຊິເລົ່າເດີ ຊິເລົ່າໃຫ້ຟັງເດີ. ໂດຍ. ຕອນບໍ່ມີຫຍັງ ຕອນບໍ່ມີຫຍັງເດ້ ຕອນບໍ່ມີຫຍັງ ບໍ່ມີຈັກຢ່າງເລີຍ ຕອນຜູ້ໃຫຍ່ຍັງກະບໍ່ໄດ້ຊ່ອຍເຫຼືອຫຍັງ ຄືແບບຢາກເຂົ້າກ້ອງ ຢາກໃຫ້ເຮົາຖ່າຍ ຢາກໃຫ້ເຮົາໄປຖ່າຍ ເພິ່ນເວົ້າຢ່າງຫັ້ນ ແບບເປັນຕາລູກໂຕນ ບັດໄດ້ດີລະ ໄດ້ເຮືອນໄດ້ຊານ ແລ້ວກະມີຜູ້ໃຫຍ່ເພິ່ນເມດຕາສົງສານ ຜູ້ໃຫຍ່ເພິ່ນສະໜັບສະໜູນ. ໂດຍ. ເພິ່ນພັດບໍ່ຢາກໃຫ້ທີມງານເຂົ້າໄປຫາບາດນີ້. ອັນນີ້ກໍຄືທາງເບົາຕຽງເພິ່ນເຄີຍເລົ່າເລື່ອງດອກ ເພິ່ນເຄີຍແຊປະສົບການ ເພິ່ນວ່າຫຼາຍຄົນທີ່ເຈີແບບນັ້ນ ເພິ່ນວ່າຜູ້ນັ້ນບໍ່ຢາກໃຫ້ທີມງານເຂົ້າໄປຫາ ເພາະວ່າຫຍັງ ຄ້າຍໆຄືແບບ ທີມງານບໍ່ເຂົ້າໄປຫາກໍໄດ້ ເພາະວ່າຜູ້ໃຫຍ່ທີ່ຊ່ອຍເຫຼືອນີ້ ຜູ້ໃຫຍ່ເພິ່ນຈະເຊັດຫາເພິ່ນເອງຫັ້ນນະ ຜູ້ໃຫຍ່ບໍ່ຈຳເປັນຕ້ອງເຊັດຫາທາງທີມງານ ຈະຊ່ອຍເຫຼືອ ສົມມຸດວ່າຜູ້ໃຫຍ່ຢາກຊື້ເຂົ້າເນາະ. ໂດຍ. ຜູ້ໃຫຍ່ກໍບໍ່ໄດ້ເຊັດຫາທີມງານ ຜູ້ໃຫຍ່ຈະເຊັດຫາຜູ້ນີ້ເລີຍ ເຊັດຫາໂດຍຕົງເລີຍ. ໂດຍ. ດ້ວຍເຫດນັ້ນແຫຼະ ຈຶ່ງເຮັດໃຫ້ຜູ້ນີ້ນີ້ບໍ່ແຄທີມງານ ຈຶ່ງເວົ້າອອກມາວ່າ ທີມງານບໍ່ຕ້ອງມາຫາກໍໄດ້. ອັນນີ້ແບບທາງບ່າວຕຽງເພິ່ນເຄີຍເລົ່າຢູ່ດອກ ທາງທີມງານບໍ່ຕ້ອງມາຫາກໍໄດ້ເດີ ເພິ່ນວ່າ ຊິບໍ່ເຂົ້າກ້ອງຜູ້ໃດອີກແລ້ວ ວ່າຊັ້ນ. ໂດຍ. ໂອ້ ເນາະ ບ່າວຕຽງເພິ່ນວ່າເພິ່ນກົດເສຍຄວາມຮູ້ສຶກເລີຍ. ນັບແຕ່ນັ້ນມາ ບ່າວຕຽງວ່າເພິ່ນບໍ່ໄດ້ໄປຖ່າຍເລີຍ ພວກນັ້ນ. ແຕ່ວ່າທາງລາວໃຕ້ເຮົາບໍ່ຢາກໃຫ້ມີແບບນັ້ນເດີ. ໂດຍ. ບໍ່ວ່າແຕ່ນ້ອງ ບໍ່ວ່າແຕ່ໃຜກໍແລ້ວແຕ່ ນັບນ້ອງເດີມ ນ້ອງຫານ ນ້ອງສາລີ ນ້ອງບອງ ບໍ່ໃຫ້ມີແບບນັ້ນ. ແຕ່ຢ່າງທີມງານເພິ່ນຢາກມາອັບເດດ ເຖິງເຮົາຊິຄາ ຄັນຄາສ່ຳໃດສ່ຳໜຶ່ງ ກໍໃຫ້ເພິ່ນອັບເດດ. ບາງເທື່ອວ່າເພິ່ນອັບເດດກະບໍ່ໄດ້ມີຫຍັງຫຼວງຫຼາຍດອກ. ບາງເທື່ອຈຸດປະສົງຂອງເພິ່ນອັບເດດກະເພື່ອພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນເພິ່ນຄິດຮອດຄິດເຖິງ ເພິ່ນກະມາອັບເດດ. ໂດຍ. ຄືອ້າຍມາອັບເດດຈັ່ງຊີ້. ມັນກະມີຫັ້ນແຫຼະ ແບບວ່າຄົນທີ່ວ່າດົນບໍ່ໄດ້ໄປຫາຜູ້ນີ້ຜູ້ນັ້ນຫັ້ນນະ ເຮົາກະ ໂດຍ. ຖ່າຍໃຫ້ເບິ່ງ. ຄັນຈຳເປັນແທ້ໆ ວຽກງານ ຈຳເປັນແທ້ອັນນະ ວຽກງານຫັ້ນນະ ກໍບໍ່ຕ້ອງອັນນັ້ນກໍໄດ້ ມີແຕ່ຂອບດີໆ ວ່າ ນ້ອງ ມື້ນີ້ນ້ອງບໍ່ທັນເດີ ຕອນເຊົ້າ ຫຼືວ່າມາຕອນແລງກໍໄດ້ເດີ ອ້າຍເດີ. ກໍປະມານນັ້ນ. ໂດຍ. ບໍ່ຕ້ອງປະຕິເສດແບບວ່າຂາດເລີຍ ວ່າສົມມຸດອ້າຍທັກຫານ້ອງ ສະບາຍດີນ້ອງກະເດີຍ ມື້ນີ້ນ້ອງວ່າງບໍ່? ສົມມຸດນ້ອງຕອບ ມື້ນີ້ນ້ອງບໍ່ວ່າງເດີ ແຕ່ວ່ານ້ອງບໍ່ໄດ້ຕໍ່ຄວາມກັນ ບໍ່ໄດ້ຕໍ່ຄຳ ມັນລັກສະນະແບບການຕອບແບບວ່າບໍ່ມີມາລະຍາດວ່າຊັ້ນຊະ ຄັນຕອບແບບນັ້ນ. ໂດຍ. ນ້ອງຕ້ອງຕອບແບບນີ້ ສົມມຸດນ້ອງ ຕອນນີ້ນ້ອງບໍ່ທັນ ຕອນເຊົ້າເນາະ ນ້ອງໄປສວນເນາະ ໂດຍ ນ້ອງກໍຕອບວ່າ ໂດຍອ້າຍ ນ້ອງອອກມາສວນລະເດີ ນ້ອງບໍ່ທັນ ແຕ່ວ່າຕອນແລງເດີ ບາງເທື່ອນ້ອງເມືອຕອນແລງປະມານ 4-5 ໂມງນັ້ນແຫຼະ ອ້າຍມາເດີ ແລະອ້າຍຊິມາຫຼືບໍ່ມາ ມັນກໍເລື່ອງຂອງອ້າຍບາດນີ້. ໂດຍ. ທາງນ້ອງຖືວ່ານ້ອງໃຫ້ມາຢູ່ແລ້ວ ສົມມຸດນ້ອງຕອບແຕ່ແບບບໍ່ທັນເດີ ລັກສະນະນ້ອງປະຕິເສດເລີຍວ່າບໍ່ທັນ ມື້ນີ້ບໍ່ໃຫ້ມາ ປະມານນັ້ນ. ໂອເຄ ອ້າຍຊິໄດ້ກັບກ່ອນ. ໂດຍ. ມັນມືດແລ້ວນີ້ ກໍຊິໄດ້ເມືອເຮືອນເມືອຊານກ່ອນ ຫາຢູ່ຫາກິນຢູ່ເຮືອນພຸ້ນແຫຼະ ຈັກໜ້ອຍ ໂດຍ ບາງເທື່ອຊິໄດ້ແວະມາຫານ້ອງບອງອີກ. ໂດຍ. ຄັນນ້ອງມີເວລາກໍໄປໄລຟ໌ສົດຢູ່ຫັ້ນ ໄປໄລຟ໌ສົດ. ນ້ອງກໍໄດ້ເບິ່ງຢູ່ບໍ່ ໄປໄລຟ໌ສົດມື້ນັ້ນ? ບໍ່. ບໍ່ໄດ້ເບິ່ງບໍ່? ບໍ່ເຫັນ. ບໍ່ເຫັນເນາະ ບໍ່ໄດ້ແຈ້ງເຕືອນ. ໂດຍ. ໂອເຄ ກັບກ່ອນ. ໂດຍ. ເດີນທາງປອດໄພເດີນ້າບ່າວ. ໂດຍ. ເອົ້າ ບາດນີ້ກໍຍັງບໍ່ທັນໄດ້ມືດ ຄັນພວກນ້ອງຢາກໄປເກັບກາເຟກໍໄປເກັບອີກ. ໂດຍ. ກັບກ່ອນເດີ ນ້ອງທິບພະຈັນ. ມາ ກັບກ່ອນ ພີ່ນ້ອງເອີຍເນາະ ກະພໍດີຕາເວັນຕົກດິນ ພີ່ນ້ອງເອີຍນີ້ ບ່າວນຸ່ງກໍຍັງບໍ່ເຫັນຕິດຕໍ່ມາ ສະແດງວ່າເພິ່ນນີ້ຄາວຽກ ພີ່ນ້ອງເອີຍ. ປົກກະຕິບ່າວຕູນກໍລໍຖ້າຢູ່ເຮືອນນັ້ນແຫຼະ ເຮົາກໍມາທາງນີ້ ເພິ່ນກໍໂທມາ ທຸກໆຄັ້ງທີ່ເພິ່ນມາ ເພິ່ນໄດ້ໂທຫາບ່າວຕູນກ່ອນ ພີ່ນ້ອງ ເພິ່ນຈຶ່ງມາຮັບບ່າວຕູນ. ໂອເຄ ພໍ່ແມ່ພີ່ນ້ອງເນາະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເນາະ ກໍມາມີແຕ່ເບິ່ງ ຄືອັນວ່າເປັນອຸທາຫອນນັ້ນແຫຼະ ເລື່ອງລາວຂອງບ່າວຕຽງທີ່ເຄີຍຊ່ອຍເຫຼືອ ບ່າວຕຽງເຄີຍຊ່ວຍເຫຼືອທາງສະຫວັນນະເຂດພຸ້ນລະ ແຕ່ວ່າທາງນັ້ນກໍຄືອັນວ່າເນລະຄຸນ ເນລະຄຸນຜູ້ມີພະຄຸນ ຜູ້ມີພະຄຸນຫັ້ນນະ. ບ່າວຕູນກໍເລີຍມີຂໍ້ຄິດວ່າ ຢາກສັ່ງສອນນ້ອງກະເດີຍເພິ່ນ ຢາກຈະບອກ ຢາກຈະແນະນຳ ອາດຈະຖືກຫຼືບໍ່ຖືກ ກໍຂໍໂທດຂໍອະໄພນຳຫຼາຍໆ. ບ່າວຕູນກໍເວົ້າບໍ່ຜິດແດ່ຖືກແດ່ຢູ່ຫັ້ນແຫຼະ ສັ່ງສອນນ້ອງເພິ່ນ ແຕ່ວ່າໂດຍລວມແລ້ວນີ້ ບ່າວຕູນເວົ້າອອກຈາກຄວາມຮູ້ສຶກທີ່ຫວັງດີ ພີ່ນ້ອງ. ອັນນີ້ຄືເວົ້າຈາກຄວາມຮູ້ສຶກທີ່ຫວັງດີໃຫ້ນ້ອງເພິ່ນ ແຕ່ວ່າບາງເທື່ອໃນຄຳເວົ້າຄຳວ່າ ອາດຈະໃຊ້ຄຳບໍ່ຖືກຕ້ອງ ໃຊ້ປະໂຫຍກບໍ່ຖືກຕ້ອງ ອັນນີ້ກໍຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ ມີແຕ່ວ່າເຈີກັນໃນຄລິບຕໍ່ໄປ ພີ່ນ້ອງເອີຍ. ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າ ສະບາຍດີເດີ.